ມີງານໃຫ້ເຮັດຕໍ່ໄດ້ເດ້ນີ້. ອັນໃດ? ອັນນີ້ແລ້ວ ເຈົ້າຊິຕໍ່ເລີຍບໍ່? ນ້ຳອັນໃດລຸງ? ນ້ຳ ຫ້ອງນ້ຳ ນີ້ ນີ້ ຊິເຮັດໝວດໃດເຈົ້າວ່າ? ເຮັດໝວດໃດ? ແຕ່ວ່າແບບມັນກໍຄືໃຫ້ຂ້ອຍເຈົ້າເບິ່ງນີ້ເດ້. ແຕ່ມັນກໍໄດ້ແກ້ຫຼັງຄາມັນເລັກນ້ອຍ ຫາກໄດ້ແກ້ຫຼັງຄາມັນ ແຕ່ເບິ່ງກ່ອນ ໄປເບິ່ງກ່ອນວ່າຊິໃດນະ ເຂົາວ່າ ລືມ ລືມເລີຍຕິ ເນາະ ຄຸມຫຼັງຄາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ແລ້ວກະໃສ່ຂອບຂອກຂອບຂາດແລ້ວໆເນາະ. ແລ້ວກໍຕອນນີ້ເພິ່ນກຳລັງເອົາລົບເນາະ ເອົາລົບທີ່ວ່າກັນນ້ຳກັນຝົນນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກຳລັງລົບຢູ່ພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍ. ເມື່ອວານນີ້ເພິ່ນໃສ່ຂອບຂ້າງຂອບຫຍັງຮຽບຮ້ອຍແລ້ວເນາະ. ໃສ່ທວນໃສ່ຫຍັງນີ້ເດ້ພີ່ນ້ອງເອີຍ ປະມານນີ້ເນາະ. ນີ້ຢູ່ທາງອັນເທິງຫົວເຮືອນພີ່ນ້ອງເອີຍເນາະ ເທິງຫົວເຮືອນກໍຈະເປັນປະມານນີ້. ເທິງຫົວເຮືອນເພິ່ນກະໃສ່ໄມ້ແປ້ນເຊີລ່ານີ້ຮຽບຮ້ອຍແລ້ວເນາະ ອັດບໍ່ໃຫ້ຂີ້ຝຸ່ນເຂົ້າພີ່ນ້ອງເອີຍ ໂກນໃສ່ພີ່ນ້ອງເອີຍເນາະ. ໂອ້ ເປັນແບບນີ້ອັນນີ້ເນາະ ໃສ່ແບບນີ້. ຕົວທາງໜ້າເດ້ຊ່າງ ຍັງໆ ຕົວນັ້ນນະຕ່າງຫາກບໍ່ ຕົວນັ້ນນະ ມັນເປັນ ໃສ່ຄືກັນ ໃສ່ຄືກັນບໍ່? ເອີ ໃສ່ໆ ເອີ ຫາກແຕ່ວ່າຢາກໄດ້ເອົາສັງກະສີໃສ່ ສັງກະສີບໍ່? ເອີ ມັນລືມໄລ່ມາ ກໍແມ່ນກັບສອງມານະ ມັນຄືບໍ່ຊົງຊິແລ້ວຫັ້ນນະ. ເອີ ໂອ້ ເອີ ປີໜ້າເປັນຫຍັງກໍບາງເທື່ອຊົງຊິໄດ້ເຮັດອີກຢູ່. ໂອ້ຍ ບາງເທື່ອຍັງຊິແລ້ວຢູ່ ຍັງຊິໄດ້ເຮັດອີກຢູ່ ກໍໄດ້ບໍ່ພໍໄລ່ເນາະ. ແມ່ນແຫຼະ ໂອ້ ບໍ່ຢາກເຮັດຄັກປານໃດ ມັນ ຍັງບໍ່ແລ້ວບໍ່? ເອີ ມັນຍັງບໍ່ແລ້ວເລີຍ. ເອີ ມັນຄືຕົວນີ້ວ່າແລ້ວແລ້ວເດ້ຕົວນີ້ເນາະ. ແມ່ນ ເອີ ບໍ່ ເອົາສັງກະສີກໍໄດ້ ຂ້ອຍວ່າເນາະ ເອົາສັງກະສີໃສ່ກໍໄດ້. ຫຼັງມັນເກົ່າແຮງເລີຍ. ເອີ ຖ້າຊິເຮັດໄປກໍມັນຄືຊິເສຍເຄື່ອງ ມັນຊິ ເສຍດາຍເຄື່ອງບໍ່? ແມ່ນ ບັດແລ້ວບາງເທື່ອຕົກແລງບັດເຮັດໃຫ້ອີກແນ່ຫົວ ບໍ່ຢາກເວົ້າປານໃດດຽວນີ້ເດ້. ຮະ? ບໍ່ຢາກເວົ້າປານໃດເລື່ອງທຳງານ ຢາກຖອຍກ່ອນແຫຼະ. ຖ້າບໍ່ແລ້ວໄຮ່ແລ້ວນາຜູ້ ເດືອນ 9 ເດືອນ 10 ຈັກແຫຼະ. ດຽວນີ້ນັ້ນຢາກວ່າຖອຍແຫຼະ ອັນນີ້ກໍຄິດວ່າ ວ່າແລ້ວກໍຊິຮັບງານໂຕສະເພາະທີ່ມັນແບບໄວທີ່ສຸດ. ເອີ ແລະ ຈັ່ງວ່າອັນທີ່ໂຕງານທີ່ເວົ້າວ່າຊິເຮັດ ຍັງເຄຍລາຄາກັນຢູ່ນີ້ ກໍຈັກວ່າຊິ ບາງທີນີ້ກໍຊິບໍ່ໄດ້ເຮັດນຳລຸງຈັກ ຊິໃຫ້ລຸງເຮັດຈັກ ຈັ່ງວ່າຟັງໄປນີ້ ຈັ່ງວ່າມັນກໍຍັງບໍ່ຮູ້ຄັກປານໃດ. ເພາະວ່າມັນເຈາະກັບຈັງຫວະນີ້ເນາະ. ເອີ ໃຫ້ລົງໄຮ່ລົງນານະ. ພີ່ນ້ອງເອີຍເນາະ ພໍ້ກັນຕອນເຊົ້າໆເດີພີ່ນ້ອງເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພໍ້ກັບຊ່ອງບ່າວແສນຄືເກົ່າເນາະ. ມື້ນີ້ຕອນເຊົ້າໆ ພີ່ນ້ອງເອີຍ ຍັງບໍ່ທັນໄດ້ອອກໄປວຽກໄປງານເນາະ. ອັບເດດເບິ່ງເຮືອນຊະກ່ອນເນາະ ໃຫ້ພີ່ນ້ອງເບິ່ງເຮືອນຊະກ່ອນ ແລ້ວຈັ່ງຊິອອກໄປ ແລ້ວກໍຊິມ້ຽນເຮືອນມ້ຽນຊານກ່ອນມື້ນີ້ພີ່ນ້ອງ ເພາະວ່າທາງຊ່າງເພິ່ນໄດ້ມຸງແລ້ວເນາະ ໄດ້ມຸງຫຼັງຄຸມຫຼັງຄາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ແລ້ວກໍໃສ່ຂອບຂອກຂອບຂາດແລ້ວໆເນາະ. ແລ້ວກໍຕອນນີ້ເພິ່ນກຳລັງເອົາລົບເນາະ ເອົາລົບທີ່ວ່າກັນນ້ຳກັນຝົນນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກຳລັງລົບຢູ່ພີ່ນ້ອງເອີຍ ຕິດຕາມເບິ່ງເນາະ. ແລ້ວກໍຊິມ້ຽນເຮືອນຊະກ່ອນເດີມື້ນີ້ເດີພີ່ນ້ອງເດີ. ຕົງໜ້ານີ້ກໍທາງຊ່າງເພິ່ນເວົ້າຫຍອກຢູ່ພີ່ນ້ອງເອີຍເນາະ ວ່າຢາກເຮັດໃໝ່ໃຫ້ວ່າຊັ້ນ ແຕ່ວ່າກໍຍັງບໍ່ທັນໄດ້ພ້ອມໂຕນີ້ເນາະ. ເອີ ເພິ່ນວ່າ ໂອ້ ມັນບໍ່ເຂົ້າກັນໄດ້ເລີຍນີ້ ບ່າວແສນ ວ່າຊັ້ນເນາະ. ເຮັດໃໝ່ຊະວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ກະເອົາໄວ້ກ່ອນເນາະ ໂຕນີ້ມັນກະຍັງພໍໄດ້ຢູ່ວ່າຊັ້ນຊະເນາະ. ນີ້ແຫຼະ ຜູ້ໃດບັດໜ້າບັດໃນ ບັດມີເງິນ ຜູ້ໃດຈັ່ງເຮັດ ພີ່ນ້ອງເອີຍ ໂຕນີ້ ເພາະມັນບໍ່ເຂົ້າກັບຫຼັງໂຕໃໝ່ວ່າຊັ້ນນະ ເພິ່ນວ່າຢາກເຮັດໃຫ້ເຮັດ ຢາກໃຫ້ປ່ຽນໃຫ້ເລີຍວ່າຊັ້ນເນາະ. ກະເລີຍເອົາໄວ້ກ່ອນວ່າຊັ້ນນະ ພີ່ນ້ອງເອີຍເນາະ. ກະປະມານນີ້ເດີພີ່ນ້ອງເດີ ດຽວຊິລົງໄປຖ່າຍໃຫ້ພີ່ນ້ອງເບິ່ງນຳກັນບາດນີ້. ນີ້ແຫຼະພີ່ນ້ອງເອີຍ ເພິ່ນກະກຳລັງ ດຽວຊິພາຂຶ້ນໄປເບິ່ງຢູ່ເທິງຫຼັງຄາພຸ້ນເນາະ. ນີ້ ກະປະມານນີ້ພີ່ນ້ອງເອີຍ. ເມື່ອວານນີ້ເພິ່ນໃສ່ຂອບຂ້າງຂອບຫຍັງຮຽບຮ້ອຍແລ້ວເນາະ. ໃສ່ ຄວນໃສ່ຫຍັງ ນີ້ເດ້ພີ່ນ້ອງເອີຍ ປະມານນີ້ເນາະ. ຄັກແລ້ວ ຄັກແລ້ວບາດນີ້ພີ່ນ້ອງເອີຍ ຍັງບໍ່ຄັກແຕ່ໂຕນີ້ເນາະ. ໂຕຫຼັງໂຕນີ້ຄັກແລ້ວ ຍັງບໍ່ຄັກແຕ່ໂຕນີ້ບາດນີ້. ເອົາ ບໍ່ເປັນຫຍັງ ໂຕນີ້ເອົາໄວ້ນີ້ກ່ອນພີ່ນ້ອງເອີຍເນາະ ມັນກະພໍກັນແດດກັນຝົນໄດ້ຢູ່ຫັ້ນນະ ບໍ່ເຖິງຂັ້ນວ່າແບບຝົນຮົ່ວວ່າຊັ້ນຊະເນາະ. ຄັນມັນຮົ່ວມັນພຸໂຍງໂຈກໂຈກ ຍັງວ່າເຮັດໃໝ່ໄປເລີຍຫັ້ນນະ. ຕອນນີ້ມັນກະຍັງພໍກັນແດດກັນຝົນໄດ້ຢູ່ພີ່ນ້ອງເອີຍເນາະ. ກໍຈັ່ງວ່າກັນທີຫຼັງ ໂຕນີ້ພີ່ນ້ອງເອີຍ ຜູ້ໃດຖ້າຫາເງິນຫາຄຳໄດ້ຈັ່ງວ່າກັນເນາະ. ໃນໃຈກໍຢາກເຮັດຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າແນວໃດຊັ້ນເນາະ ເລື່ອງນີ້ແຫຼະພີ່ນ້ອງເອີຍ. ໄປ ດຽວຊິພາພີ່ນ້ອງໄປເລາະເບິ່ງກ່ອນ ຮອບໆບ້ານກ່ອນເນາະ. ຖ້າເພິ່ນກຳລັງອັນຕັດຂອບຂ້າງເນາະ ໃສ່ຂອບຂ້າງແມ່ນບໍ່? ໄອ້ຂອບນີ້ບໍ່? ຈັບຫຼ່ຽມ ຂອບຫຼ່ຽມ. ຄວັນກຸ້ມເນາະ. ມື້ນີ້ກໍຖືວ່າທາງຊ່າງເພິ່ນມາເກັບງານພີ່ນ້ອງເອີຍເນາະ. ແລ້ວບໍ່ມື້ນີ້? ມື້ນີ້ບໍ່? ບາງທີ ບາງທີບໍ່? ມັນຍັງຢູ່ເທິງຕົວນີ້ເດ້. ຮະ? ຍັງທວນກ່ອນນີ້ເດ້. ອໍ ທວນແຈນີ້ເນາະ. ແມ່ນໆ ເພາະວ່າເອົາຈຸດສຳຄັນກ່ອນ ຕົວນັ້ນເກັບ ບໍ່ໄດ້ ເຮົາຄ່ອຍເກັບນຳຫຼັງ. ແມ່ນ ບໍ່ໄດ້ກໍຈຸດທີ່ມັນສຳຄັນຊະກ່ອນເນາະ. ແມ່ນ. ບໍ່ເປັນຫຍັງພີ່ນ້ອງ ຄ່ອຍເຮັດໄປກໍໄດ້ເນາະ. ໃຄຢູ່ດອກ ມັນມີແຕ່ໂຕເກັບບາດນີ້ເນາະ. ແມ່ນ. ມັນມີແຕ່ໂຕງານເກັບ ມັນບໍ່ແມ່ນແບບວ່າເຮົາເຮັດເປັນງານໂຕຊິ້ນໃຫຍ່ຫັ້ນນະ. ໄປພີ່ນ້ອງເອີຍ ເພິ່ນຕັດອັນນີ້ກ່ອນ ຢູ່ຫຼັງບອກຫຼັງ ຕົວນີ້ຢູ່ທາງອັນເທິງຫົວເຮືອນພີ່ນ້ອງເນາະ. ເທິງຫົວເຮືອນກໍຈະເປັນປະມານນີ້ ເທິງຫົວເຮືອນເພິ່ນກໍໃສ່ໄມ້ແປ້ນເຊີລານີ້ຮຽບຮ້ອຍແລ້ວເນາະ ອັດບໍ່ໃຫ້ຂີ້ຝຸ່ນເຂົ້າພີ່ນ້ອງເອີຍ ໃຫ້ມັນແຈບຫັ້ນນະເນາະ. ອັດຮຽບຮ້ອຍແລ້ວ ແລ້ວກໍໃສ່ແປ້ນລົມຕົວນີ້ ງາມຄັກປານຫຍັງບາດນີ້ພີ່ນ້ອງເອີຍເນາະ. ໂອ້ ຄັກຫຼາຍ ຄັກຫຼາຍ. ດຽວໄປຂຶ້ນເບິ່ງທາງຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ຫາຍໂຕຂຶ້ນມາເດ້. ໂອ້ໂຫ ເອົາ ເປັນຕາຢ້ານແທ້ຊ່າງວ່າເນາະ. ດຽວວ່າ ສັກໜ້ອຍຊິຫາຍລົງ ຊິຫາຍລົງໃຫ້ເບິ່ງ. ໂອ້ ຫາຍຂຶ້ນ ຫາຍໂຕຂຶ້ນມາແລ້ວ ຫາຍລົງໃຫ້ເບິ່ງແພງເລີຍຕິ. ໂອ້ ເພິ່ນກຳລັງອັນບີບຊີໂຄນໃສ່ພີ່ນ້ອງເອີຍເນາະ. ໂອ້ ເປັນແບບນີ້ອັນນີ້ເນາະ ໃສ່ແບບນີ້. ຕົວທາງໜ້າເດ້ຊ່າງ? ຍັງ ຕົວນັ້ນນະຕ່າງຫາກບໍ່? ຕົວນັ້ນນະ ມັນເປັນ ໃສ່ຄືກັນ ໃສ່ຄືກັນບໍ່? ເອີ ໃສ່ ຫາກແຕ່ວ່າຢາກໄດ້ເອົາສັງກະສີໃສ່. ສັງກະສີບໍ່? ເອີ ມັນລືມໄລ່ມາກໍແມ່ນກັບສອງມານະ ມັນຄືບໍ່ຊົງຊິແລ້ວຫັ້ນນະ. ເອີ ໂອ້ ເອີ ປີໜ້າເປັນຫຍັງກໍບາງເທື່ອຊົງຊິໄດ້ເຮັດອີກຢູ່. ໂອ້ຍ ບາງເທື່ອຍັງຊິແລ້ວຢູ່ ຍັງຊິໄດ້ເຮັດອີກຢູ່ ກໍໄດ້ບໍ່ພໍໄລ່ເນາະ. ແມ່ນແຫຼະ. ໂອ້ ບໍ່ຢາກເຮັດຄັກປານໃດ ມັນ ຍັງບໍ່ແລ້ວບໍ່? ເອີ ມັນຍັງບໍ່ແລ້ວເລີຍ. ເອີ ມັນຄືຕົວນີ້ວ່າແລ້ວແລ້ວເດ້ຕົວນີ້ເນາະ. ແມ່ນ. ເອີ ບໍ່ ເອົາສັງກະສີກໍໄດ້ ໄປວ່າເນາະ. ເອົາສັງກະສີໃສ່ກໍໄດ້. ຫຼັງມັນເກົ່າແຮງເລີຍ. ເອີ ຄັນຊິເຮັດໄປກໍມັນຊິເສຍເຄື່ອງ ມັນຊິ ເສຍດາຍເຄື່ອງບໍ່? ແມ່ນ ບັດແລ້ວບາງເທື່ອຕົກແລງເພິ່ນເຮັດໃຫ້ອີກແນ່ຫົວ. ໂອ້ ຄັນວ່ານັ້ນໆກໍຫ່ວຍ ພີ່ນ້ອງເອີຍເນາະ. ຄືວ່າແລ້ວມັນກໍຍັງບໍ່ທັນໄດ້ນັ້ນປານໃດດອກ ພີ່ນ້ອງເອີຍ ມັນກໍຍັງພໍນັ້ນຢູ່. ແຕ່ວ່າຄັນວ່າເຮົາເຮັດໃໝ່ໄປເລີຍກໍໄດ້ຢູ່ ແຕ່ວ່າມັນກໍຜູ້ໃດຫາເງິນໄດ້ກ່ອນຊ່າງເອີຍ ຫາເງິນໄດ້ກ່ອນ. ແລ້ວ ແລ້ວ ແລ້ວນະ ປີໜ້າ. ເອີ ເອົາໄວ້ເຮັດຫຼາຍເທື່ອແດ່ ແຕ່ວ່າກໍເນາະ ຢາກເຮັດເທື່ອດຽວ. ໂອ້ຍ ເອີ ຊິລິໂຄນເພິ່ນຈ້ຳໃສ່ບາດນີ້ ພີ່ນ້ອງເອີຍເນາະ. ລອງເບິ່ງບາດນີ້ວ່າ ນີ້ແຫຼະຈຸດເລີ່ມຕົ້ນ ພີ່ນ້ອງເອີຍເນາະ ຈຸດເລີ່ມຕົ້ນ ຈຸດເລີ່ມຕົ້ນທີ່ວ່າໄດ້ປ່ຽນຝາໃໝ່ ພີ່ນ້ອງເອີຍ ກໍຄືຕົວນີ້ແຫຼະ ເພາະວ່າມັນເປັນຈຸດທີ່ຝົນສາດເຂົ້າມາເບື້ອງນີ້ແຫຼະ ມັນຮົ່ວບາດນີ້ ພີ່ນ້ອງເອີຍເນາະ. ໂອ້ ນອນເພິ່ນຍິງເຂົ້າແລ້ວກໍບີບຊິລິໂຄນໃສ່ ພີ່ນ້ອງເອີຍ. ຖືວ່າຝົນນີ້ຍັງບໍ່ທັນໄດ້ລອງເລີຍເນາະລຸງເນາະ. ຍັງ ຍັງ. ຖືວ່າວິດໄປຈັບເຈືອເນາະ. ເອີ ພີ່ນ້ອງເອີຍ ຝົນວິດໄປຈັບເຈືອ. ຖືວ່າຍັງບໍ່ທັນໄດ້ລອງຊ້ຳ. ຖືວ່າມື້ນີ້ກໍເປັນເກັບງານມື້ນີ້ເນາະ. ແລ້ວຢູ່ບໍ່ມື້ນີ້ຊ່າງ? ຈັກວ່າ ກະເບິ່ງເນາະ ອາດຊິຍັງບໍ່ ເພາະວ່າຍັງ ບໍ່ໝັ້ນໃຈປານໃດ. ບໍ່ແລ້ວ ວັນນີ້ກະມື້ອື່ນເນາະ. ມັນຍັງໂຕນັ້ນ ຍັງແຈເທິງນັ້ນເນາະ. ມັນເປັນຈຸດທີ່ວ່າເຮົາເຮັດຍາກເນາະ. ແມ່ນໆໆ ເປັນຈຸດທີ່ເຮົາເຮັດຍາກ ບໍ່ຄືເບື້ອງນີ້ພີ່ນ້ອງ ເບື້ອງນີ້ມັນງ່າຍໆ ມັນເປັນແຊັກເປັນຫຍັງໄດ້ຢູ່ຫັ້ນ. ສ່ວນທີ່ເຫຼືອແລ້ວມັນເປັນງານເກັບໄດ້ບັດນີ້ ງານເກັບແລ້ວມັນ ໃຊ້ເວລາ. ແມ່ນ ໃສ່ຄົນ ໂຕນ້ອຍ ໂຕນ້ອຍແຕ່ວ່າໃຊ້ເວລາເນາະ. ແມ່ນ ໂຕນ້ອຍແຕ່ວ່າໃຊ້ເວລາ ມັນເປັນງານເກັບເລີຍ. ນີ້ຄືແບບຊີ້ໄດ້ ນີ້ກໍໄດ້ເອົາໂຕຜ້າໄມ້ເຊື້ອລາມາແນບໃສ່ພີ່ນ້ອງ. ໂຕນີ້ງາມແລ້ວ ຊ່າງເອີຍ ບາດນີ້ຄັກແລ້ວ. ວ່າຢູ່ ຫຼາຍຄົນກໍເຫັນ ເຂົາກໍວ່າຄັກຢູ່ ວ່າແລ້ວ ຈັ່ງໃດແລ້ວຜູ້ຄົນ ຊ່າງ ແບບຜູ້ໃດກາຍມາກໍແບບວ່າ ໂອ້ ເຖິງບໍ່ໄດ້ຊ່າງນີ້ຊິແລ້ວ ຢາກໃຫ້ໄປເຮັດຕໍ່ອີກເລີຍເນາະ. ເນາະ ເຮັດແລ້ວນີ້ກະຮັບງານຕໍ່ໄດ້ບໍ່ລະຊ່າງ? ມີຫຍັງນີ້ ເວົ້າລາຄາກັນຍັງບໍ່ທັນໄດ້ຂາດໂຕ. ຍັງບໍ່ທັນໄດ້ຂາດໂຕບໍ່? ຢູ່ໃສນະ? ຢູ່ທາງອອກເດ້ ຢູ່ໂຄ້ງນີ້. ທາງໂຄ້ງ ໂຄ້ງໃດ? ແລະ ໃກ້ເຮືອນຄູບານີ້ເດ້ ຊຸມ ໝ່ອງຕັ້ງເສົາຂຶ້ນນະ. ເຮືອນ ເຮັດໂຄ້ງບໍ່? ແມ່ນລະ ໂຄ້ງ. ຍັງບໍ່ທັນຕົກລົງກັນບໍ່? ຍັງ ຫາກໍເວົ້າລາຄາກັນເລັກນ້ອຍ ມັນຍັງບໍ່ທັນໄດ້ຂາດໂຕກັນ. ວ່າເພິ່ນຊິເອົາບໍ່ ຫຼືວ່າຈັ່ງໃດເນາະ. ພໍດີໄດ້ສາຍລະຫວ່າງທີ່ວ່າລາວຕົກລົງກັນກະມີງານໃຫ້ເຮັດຕໍ່ໄດ້ເດ້ນີ້. ອັນໃດ? ອັນນີ້ແລ້ວ ຊິຕໍ່ເລີຍບໍ່? ຊິຕໍ່ ເດີເນາະ ຄວາມຊ່າງຍັງທັນໄດ້ໄປນີ້ພີ່ນ້ອງເອີຍ. ແມ່ນແທ້ເລີຍ. ຟ້າວຢູ່ ຢ້ານໄອ້ເພິ່ນໃຫ້ອັນພໍ່ເຖົ້າຫວ່ານກ້າຖ້າຈັກຈັ່ງໃດຫາ ລາວຊິວ່າຈັກແນວໃດ ສູຊິມາເຮັດບໍ່ ວ່າຈັ່ງໃດ. ລາວເຂົ້າມາບໍ່ໄດ້ເກີນສາມເທື່ອ ລາວຖາມບັດນີ້. ຄືຍັງບໍ່ເຫັນໄປຈັກເທື່ອບໍ່? ຮະ? ເຫັນແລ້ວນະ ໂອ້ຍ. ກຳລັງຖ່າຍທຳຢູ່. ຕະກີ້ເຂົ້າໃຈຄິດວ່າຊ່າງເພິ່ນຊິໃສ່ແນວໃດນີ້ນະ. ທີ່ວ່າຊິປາດຝາແລ້ວປ້ອນເຂົ້າໄປ. ເຈົ້າວ່າບໍ່ຢາກໃຫ້ປາດນີ້ ມັນຂາດໄດ້ເດ້. ຂາດໄດ້ເດ້ລຸງເອີຍ. ປາດຂາດເລີຍ. ເພາະວ່າຖ້າເຮົາປາດຂາດເປັນຮູຊ່ຳນິ້ວມືນີ້ ແລ້ວເຮົາຊິປ້ອນອັນນີ້ເຂົ້າໄປໃນ ເພາະວ່າແຕ່ລະເສັ້ນມັນບໍ່ຕົງກັນເນາະ ຈັກມັນຊິເປັນແນວໃດນະ. ກໍສ່ວນແປ້ນມັນຫຼຸດໄປກໍມີເດ້ເນາະ. ກໍຕົວນັ້ນມັນກໍຫ້ອຍ ເອົາມັນຫ້ອຍມັນ ໂອ້ໂຫ ມັນຢູ່ແລ້ວ. ຖ້າວ່າແບບນີ້ມັນບໍ່ຢູ່ອີ່ຫຼີກໍຊິໄດ້ເຮັດແບບນັ້ນເດ້. ຕໍ່ໄປອັນນີ້ນະ ອັນນີ້ຄືເຮົາກໍລອງເບິ່ງວ່າຖ້າມັນຢູ່ເລີຍກໍຖືວ່າໄດ້ຜົນ ໄດ້ຜົນເນາະ. ຊິບໍ່ຢູ່ເລີຍບໍ່ເນາະ ຖ້າມັນບໍ່ຢູ່ກໍຫາແນວມັນເປີໃສ່ອີກແລ້ວ. ມັນມີແບບມັນໄດ້ຫາແນວມາໂປ້ໃສ່ອີກ ມາບີບໃສ່ອີກເນາະ. ໃຫ້ກູເຈາະຜາຍເດ້ເນາະ. ແລ້ວກໍ ໂອ້ ມັນງາມ ມັນຫຍັງແລ້ວ ມັນຊຶມ ເຮົາກໍເອົາຊິລິໂຄນມາເປີໃສ່ອີກເນາະ. ເອົາຊິລິໂຄນມາບີບໃສ່ອີກນະ. ພໍດີເປະນີ້ເລີຍ. ນີ້ຝົນຕົກມາມັນກໍໄຫຼລົງໄປເລີຍເນາະ. ຫ້ອງນ້ຳແຫຼະລຸງ. ນ້ຳ ຫ້ອງນ້ຳ ນີ້ ນີ້ ຊິເຮັດໝວດໃດເຈົ້າວ່າ? ເຮັດໝວດໃດ? ແຕ່ວ່າແບບມັນກໍຄືໃຫ້ຂ້ອຍເຈົ້າເບິ່ງນີ້ເດ້. ແຕ່ມັນກໍໄດ້ແກ້ຫຼັງຄາມັນເລັກນ້ອຍ ຫາກໄດ້ແກ້ຫຼັງຄາມັນ. ແຕ່ເບິ່ງກ່ອນ ໄປເບິ່ງກ່ອນວ່າຊິໄດ້ນະ ເຂົາວ່າ. ລືມ ລືມເລີຍຕິ. ບໍ່ຢາກເວົ້າປານໃດດຽວນີ້ເດ້. ຮະ? ບໍ່ຢາກເວົ້າປານໃດເລື່ອງຮັບງານ ຢາກຖອຍກ່ອນແຫຼະ. ຖ້າບໍ່ແລ້ວໄຮ່ແລ້ວນາຜູ້ ເດືອນ 9 ເດືອນ 10 ຈັກແຫຼະ. ດຽວນີ້ນັ້ນຢາກວ່າຖອຍແຫຼະ. ອັນນີ້ກໍຄິດວ່າ ບໍ່ແລ້ວກໍຊິຮັບງານໂຕສະເພາະທີ່ມັນແບບໄວທີ່ສຸດ. ແລະ ຈັ່ງວ່າອັນທີ່ໂຕງານທີ່ເວົ້າວ່າຊິເຮັດ ຍັງເຄຍລາຄາກັນຢູ່ນີ້ ກໍຈັກວ່າຊິ ບາງທີນີ້ກໍຊິບໍ່ໄດ້ເຮັດນຳລຸງຈັກ ຊິໃຫ້ລຸງເຮັດຈັກ ຈັ່ງວ່າຟັງໄປນີ້ ຈັ່ງວ່າມັນກໍຍັງບໍ່ຮູ້ຄັກປານໃດ ເພາະວ່າມັນຈໍ້ກັບຈັງຫວະນີ້ເນາະ. ລົງໄຮ່ລົງນານະ. ເພາະວ່າມັນຈໍ້ແຫຼະພີ່ນ້ອງເນາະ ກໍບໍ່ຕິຊ່າງເພິ່ນແຫຼະພີ່ນ້ອງເອີຍ. ຈໍ້ກັບລົງໄຮ່ລົງນາເລີຍ. ເອົາ ດຽວຈັ່ງວ່າກັນຊັ້ນນະເນາະ. ດຽວຈັ່ງຄຸຍກັນກ່ອນ ເຮັດຫຼືບໍ່ເຮັດກໍຈັ່ງວ່າກັນ. ອັນນີ້ມາຖາມ ອັນ ຈ້ຳນະໂລດເນາະ ບໍ່ໃຫ້ເວລາຕັດສິນໃຈດີໆບໍ່ ໃຫ້ເວລາຄິດໂລດນະ. ຖາມເບິ່ງກ່ອນ. ຄັນເພື່ອນບໍ່ຈັນໄດ້ຍິນວ່າເພິ່ນກໍຢາກໃຫ້ໄປເຮັດຢູ່ນະ. ແມ່ນບໍ່ຈັນໄດ້ຈ້ະ? ຫາກໄປແທກເບິ່ງເດີ ທ່ານບໍ່ຈັນນະ. ຄືບໍ່ໄດ້ວ່າຫຍັງເລີຍ. ບໍ່ ຄັນຄືວ່າໄດ້ຍິນເພິ່ນເວົ້ານະວ່າ ສະວ່ານັ້ນກໍເຮັດຢູ່ນີ້ແລ້ວ ແລ້ວກໍໄປຕໍ່ພຸ້ນເລີຍກໍໄດ້ຊີ້ນະ. ຫາກກະເຮືອນບໍ່ຈັນນີ້ຢາກສ່ຽງຢູ່ ເພາະວ່າເຮືອນລາວມັນມີຝ້າເດ້. ເຮືອນລາວມັນມີຝ້າແບບເກົ່າຄືປີກາຍນີ້. ຢູ່ຫ້ອງນ້ຳຢູ່ໃນແມ່ນບໍ່? ແມ່ນ ຫ້ອງນ້ຳຢູ່ໃນ. ອໍ ມີ ຖ້າຕອນເຮົາໄປແທກຫັ້ນນະ ຫຼັງມັນນັ້ນແຫຼະ ລາວໃຫ້ເຮັດຫຼັງມັນ ແລ້ວມັນມີຝ້າໃນຫຼັງກໍໄດ້ ຈັກວ່າຊິພໍເກົ່າຈັກ ຄົນທຳ ໄປຮື້ອອກແລ້ວບໍ່ແຮງແລ້ວເນາະ. ຈັ່ງວ່າມັນຫາກແຮງແລ້ວແລ້ວ ມັນຮອດບໍ່ພຸ້ນແຫຼະ ມັນມີ ມັນຈໍ້ເນາະ. ມັນຍາມຝົນແລ້ວ ເຮືອນເຂົາ ຖ້າຝົນຕົກມາແລ້ວ ມັນມີສິດເພພັງຫຼາຍເດ້. ອັນ ຖ້າຖືກຝົນ ຖ້າຖືກຝົນນີ້ໄປທາງໃໝ່ເລີຍເນາະ. ລາວຕີຝ້າແລ້ວແຫຼະເນາະ. ລາວຕີຝ້າອັນແຜ່ນນະ ແຜ່ນຖືກຝົນຢູ່ນະ. ມັນກະມີຄວາມສ່ຽງຫຼາຍວ່າຊັ້ນຊະເນາະ. ຍາມຝົນ ຄືຍາມແລ້ງນີ້ບໍ່ມີບັນຫາເນາະ. ປີກາຍນີ້ ຄືຊ່ວງນີ້ມັນກະຮອດຍາມແລ້ງ ຍາມຝົນເດ້ພີ່ນ້ອງເນາະ ຍາມຟ້າຍາມຝົນເດ້. ເອົາ ມີແຕ່ວ່າແນວໃດກະຈັ່ງໂອ້ລົມກັນນຳຫຼັງພີ່ນ້ອງເນາະ ທາງລຸງເພິ່ນຊິເຮັດຕໍ່ບໍ່ ຫຼືວ່າແນວໃດກະຈັ່ງ ດຽວຊິໃຫ້ຄຳຕອບເນາະ. ຈັ່ງຄຸຍກັນກ່ອນພີ່ນ້ອງເອີຍ ໃຫ້ເວລາເພິ່ນກ່ອນເນາະ ທົບທວນເບິ່ງກ່ອນວ່າຊິເຮັດໄດ້ບໍ່ ຫຼືວ່າຈັ່ງໃດຫັ້ນນະພີ່ນ້ອງ ເພາະວ່າໄລຍະເວລານີ້ກະຈໍ້ກັບລົງໄຮ່ລົງນາ ຫວ່ານກ້າຫວ່ານບຸ້ງຫັ້ນນະ. ຈັງຫວະເວລານີ້ນະ ເດືອນນີ້ ຕົກມາເດືອນນີ້ກະບ້ານເຮົາກະເລີ່ມທະຍອຍແບບວ່າເຮັດໄຮ່ເຮັດນາເນາະ. ເອີ ນີ້ກະມືດມາ ມືດມາແຫຼະພີ່ນ້ອງເອີຍ. ທາງຕູ້ອ້ວນນີ້ກະຄືກັນແຫຼະ ນີ້ກະ ເພາະວ່າແລ້ວນຳເຮືອນນຳຊານນີ້ກະອາດຈະໄດ້ໄປຫວ່ານກ້າຫວ່ານບຸ້ງໄວ້ຄືກັນພີ່ນ້ອງເອີຍ ກະຊິໄດ້ໄປຫວ່ານກ້າໄວ້ ຫວ່ານເຂົ້າໄວ້ນຳແດ່ເນາະ. ແຕ່ຍັງບໍ່ຮູ້ວ່າມື້ໃດ ແຕ່ວ່າຫາກ ແລ້ວກະວ່າແລ້ວນີ້ກ່ອນ ຖ້າວ່າຍັງບໍ່ທັນຈັ່ງໃດກະຈັ່ງຊິວ່າກັນໃໝ່ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງໃນກະຈະເປັນປະມານນີ້ເນາະ. ຄັກແລ້ວ ບັດນີ້ເພິ່ນເອົາອັນນັ້ນບັງຄັກມາຄັກ ຢ້ານກະໄດ້ ແຈບຄັກບໍ່ຫຍັງ. ຕະກີ້ວ່າ ໂອ້ ເພິ່ນຊິເຮັດແນວໃດ ເພິ່ນຊິໃສ່ແບບໃດ. ຕ້ອງຫຍັງບາດນີ້ ເຄື່ອງເປົ່າ ເຄື່ອງເປົ່າ ເຄື່ອງເປົ່າເພິ່ນເນາະ. ສະບາຍດີເດີ ມາດູເດີເນາະ. ຊິໄດ້ປັດກວາດ ບໍ່ໄດ້ແມ່ນເຄື່ອງເປົ່າຝຸ່ນເດ້ ເຄື່ອງເປົ່າພຸ້ງ ເຄື່ອງເປົ່າພຸ້ງ ຄືວ່າໄປພຸ້ນນອກແຫຼະ. ເຄື່ອງເປົ່າຝຸ່ນບໍ່ໄດ້ຍ້ອນຂອງເຈົ້ານະ ຈົນໄດ້ຊື້ຂອງເຂົາເລີຍວ່າ. ປັດເອົາຊິເບິ່ງບໍ່ ເປົ່າເອົາຊີ້. ບໍ່ ໂຕນີ້ນະ ໂຕນີ້ນະ ຍໍຂຶ້ນແລ້ວກໍເປົ່າເອົາ ໂຕນີ້ມັນນັ້ນຍາກ ບໍ່ໄດ້ແລ້ວ ຍໍແລ້ວຕັດມັນ ໃຫ້ຂຶ້ນແລ້ວກໍຕັ້ງໄດ້ແລ້ວກໍຕັດຂຶ້ນ ໝົດໜຶ່ງເນາະ. ໄດ້ຢູ່ ມັນກໍອອກຢູ່ເນາະ ໝໍເປີດອອກ ເປີດອອກໂລດຕູ້ມັນນະ. ເປີດອອກເປົ່າຂ້າງໃນບໍ່ ມັນເຂົ້າໄປໃນບໍ່? ພີ່ນ້ອງເອີຍ ດຽວປັດ ແກນີ້ຫາກໍໄດ້ສາມສີ່ຮອບ ຫາກໍໄດ້ສ່ຳນີ້ ປັດແລ້ວປັດອີກກໍຍັງຄືເກົ່າຕິ ຍັງຄືເກົ່າ ຈະມາແຕ່ໃສ ແຕ່ເງິນ ໂອ້ຍ ຮອບທີສີ່ທີຫ້າແລ້ວນີ້ກະ ພີ່ນ້ອງເນາະ ທາງໃນກໍຈະເປັນປະມານນີ້ ເພິ່ນໃສ່ໄມ້ສະດອກໂຊລາຮຽບຮ້ອຍໝົດແລ້ວ ອັດຮຽບຮ້ອຍແລ້ວບາດນີ້ເນາະ ຄັກປານຫຍັງ. ອ້າວ ພີ່ນ້ອງເອີຍເນາະ ຕອນນີ້ກະຊ່າງເພິ່ນໄດ້ເກັບເຄື່ອງເກັບຂອງເປັນທີ່ຮຽບຮ້ອຍບາດນີ້ ໂອ້ຍ ວ່າຊິໃຫ້ເພິ່ນເຮັດຫ້ອງນ້ຳຕໍ່ ພີ່ນ້ອງເອີຍ ເພິ່ນຍັງບໍ່ກ້າຮັບປາກເນາະ ດຽວຈັ່ງວ່າກັນ ຈັ່ງໂອ້ລົມກັນອີກເທື່ອໜຶ່ງ ເພາະວ່າເພິ່ນກໍຟ້າວວຽກຟ້າວງານວ່າຊັ້ນ ລົງຕົກກ້າຕົກບຸກ ເກັບເຄື່ອງເກັບຂອງແຫຼະ ພີ່ນ້ອງເອີຍ. ໂທ້ ແຕ່ວ່າມື້ມ້ຽນເຮືອນວ່າຊັ້ນ ມື້ນີ້ກໍໄດ້ເນາະ ບໍ່ໄດ້ໄປວຽກຢູ່ເບິດມື້ ພີ່ນ້ອງເອີຍ ມ້ຽນຢູ່ເທິງເຮືອນພຸ້ນ ຂີ້ຝຸ່ນຂີ້ເຟືອຍ ປຸ້ຍ ເຕັມຢູ່ ໂອ້ ເກັບເຄື່ອງໃສ່ລົດໄຖເຕັມແລ້ວບາດນີ້ ທາງຊ່າງເພິ່ນກໍ ໂອ້ ໂທ້. ຊ່າງມາກິນເຂົ້າ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ອັນນີ້ກໍຄືຢູ່ເທິງເຮືອນ ພີ່ນ້ອງເອີຍ ບາດນີ້ ບໍ່ພໍຊ້ຳສາດກັນເນາະ ມື້ອື່ນຈະໄດ້ຊື້ມາໃສ່ໃໝ່ອີກ. ໂທ້ ຄັກແລ້ວບາດນີ້ ມ້ຽນເຄື່ອງມ້ຽນຂອງຢູ່ເຮືອນຢູ່ຊານບັດນີ້ ພີ່ນ້ອງເອີຍເນາະ ຈົນເຊ ຍັງບໍ່ທັນໄດ້ແລ້ວຢູ່ ຊິລົງໄປປັດຢູ່ຂ້າງລ່າງບັດນີ້ ພີ່ນ້ອງເອີຍເນາະ. ກໍຫຼັງຈາກທີ່ເຮັດແລ້ວກໍປະມານນີ້ ພີ່ນ້ອງເອີຍ ໃສ່ແຜ່ນຝຸ່ນແຜ່ນຝາຮຽບຮ້ອຍແລ້ວເນາະ. ເອົາ ຖືວ່າສຳເລັດຮຽບຮ້ອຍແລ້ວບັດນີ້ ພີ່ນ້ອງເອີຍ. ທາງຊ່າງເພິ່ນກໍເກັບເຄື່ອງເກັບຂອງແລ້ວ ວ່າຈະໃຫ້ຕໍ່ວຽກ ຕໍ່ວຽກຕໍ່ງານຫ້ອງນ້ຳ ເພິ່ນກໍຍັງບໍ່ທັນໄດ້ຮັບປາກ ດຽວຈັ່ງໂອ້ລົມກັນໃໝ່ກັບເພິ່ນກ່ອນເນາະ. ເອົາ ພີ່ນ້ອງ ຈັ່ງໃດກະອຳລາໄປກ່ອນເດີພີ່ນ້ອງເດີເນາະ. ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ເຮັດເຮືອນເຮັດຊານໃຫ້ຈົນແລ້ວຈົນທົ່ວ ສຳເລັດເສັດສິ້ນພີ່ນ້ອງເອີຍເນາະ. ຄັກແລ້ວບາດນີ້ພີ່ນ້ອງເອີຍ ຄັກແລ້ວ ຄັກແລ້ວເນາະ. ເອັງກອຍດີແລ້ວບາດນີ້ພີ່ນ້ອງເອີຍ ສະອາດຫູສະອາດຕາແລ້ວບາດນີ້. ຄັກຫຼາຍ ຄັກຫຼາຍ. ເອົາ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບມື້ນີ້ລຳລາໄປກ່ອນເນາະ ດຽວຈັ່ງວ່າກັນໃໝ່. ສະບາຍດີພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີ.